ສະບາຍດີ ມື້ນີ້ກໍຊິເຮັດເຂົ້າຊອຍກິນເນາະ ກໍຄືເຂົ້າຊອຍແຫ້ງ ຫຼືວ່າພັນເຂົ້າຊອຍ ທີ່ກຳລັງເປັນກະແສໃນປັດຈຸບັນນີ້ເນາະ. ເຫັນສາວຄອນແຂວງຫຼວງນ້ຳທາກິນແລ້ວເປັນຕາແຊບອາແທອາວາເນາະ ເຕັມຟີດ ໄຖຕິກຕັອກໄປທາງໃດກໍເຫັນແຕ່ລາວກິນເຂົ້າຊອຍແຫ້ງ. ຖາມເມຍວ່າ ເຈົ້າເຮັດເປັນບໍ່? ເພິ່ນວ່າສະບາຍມາກວ່າຊັ້ນ. ພໍດີມື້ນີ້ເພິ່ນອອກຍາມມາເນາະ ກໍໄດ້ໃຫ້ເພິ່ນໄປຕະຫຼາດຊື້ຊີ້ນໝູຊື້ຖົ່ວເນົ່າມາເຮັດໃຫ້ກິນເນາະ. ກໍບໍ່ໄດ້ຖ່າຍຕອນຟັກຊີ້ນຟັກຫຍັງເນາະ ກໍມາຖ່າຍຕອນຊິສຸກບາດດຽວເລີຍ. ໄດ້ໃສ່ນ້ຳຫຼາຍໆ ຕົ້ມຄົນໆ ຄຽວໆ ໄວ້ເນາະ ໃຫ້ມັນແຫ້ງໆ ໜ້ອຍໜຶ່ງຈຶ່ງບໍ່ເຄັມເນາະ. ກໍຊິມາຊີມເບິ່ງ ຮູ້ສຶກວ່າເຄັມຫຼາຍສຸເຈົ້າ. ຂະໜາດໃສ່ນ້ຳບັກຫຼາຍໆ ເນາະ ມັນເຄັມນຳຖົ່ວເນົ່າ ບໍ່ໄດ້ໃສ່ເກືອຈັກເມັດເດ້. ເມຍຖາມວ່າແຊບບໍ່? ວ່າ ເອີ ແຊບຢູ່ ແຕ່ທີ່ຈິງບັກເຄັມໆ ເນາະ. ກໍຊິມາລອງພັນເບິ່ງ ເອົາເຂົ້າຊອຍມາພັນເບິ່ງເນາະ. ມື້ກີ້ເປັນນ້ຳກິນຫຼ້າໆ ເອົາແຜ່ນເຂົ້າຊອຍມາພັນກິນກໍຍັງເຄັມຄືເກົ່າ. ບໍ່ໄດ້ ບໍ່ໄດ້ແບບນີ້ ຝືນຍົກໂປ້ໃຫ້. ເຈົ້າຂອງເພິ່ນຊິມ ເພິ່ນວ່າຍົກໂປ້ແຊບວ່າຊັ້ນ. ໂອ້ຍເນາະ ນີ້ກໍແມ່ນທິວທັດທົ່ງນາເນາະ ຫຼັງບ້ານ ນາເຂົາເຈົ້າດອກ ບໍ່ແມ່ນນາເຮົາເນາະ. ຮອດຍາມລະດູການໄຖໄຮ່ໄຖນາແລ້ວເນາະ ຄິດຮອດບ້ານຢູ່. ເຮົາກໍຈະມາຕົ້ມມາຄຽວ. ອັນທີ່ຈິງມື້ກີ້ໃສ່ນ້ຳອີກກະຕຸກໜຶ່ງແລ້ວ ກະຕິກນ້ຳໜຶ່ງແລ້ວ. ນ້ອງນາງເພິ່ນກໍມາລ້າງຜັກລ້າງຫຍັງ ເຮົາກໍມາລັກແຖມນ້ຳໃສ່ໝໍ້ອີກ ຕື່ມນ້ຳໃສ່ ເພາະມັນເຄັມຫຼາຍເນາະ. ແລ້ວເພິ່ນກໍມາຕັດເສັ້ນເຂົ້າຊອຍ ກໍມາໃຈຜັກໃຈຫຍັງເນາະ. ຜັກກະບັກຫຼາຍໆ ຜັກສະຫຼັດ ຜັກຫອມ ຜັກຫຍັງເນາະ ເປັນຕາໜ້າແຊບຢູ່. ເສັ້ນເຂົ້າຊອຍກໍຕັດປ່ຽງໃຫຍ່ໆ ໂລດ ເພື່ອພັນໃຫ້ມັນສະໃຈເນາະ. ນີ້ ຄຽວໄປຄຽວມາກະນ້ຳແຫ້ງ ເກືອບວ່າໄດ້ທີ່ແລ້ວເນາະ. ເອີ ເລີ່ມເປັນກິນແລ້ວ ເລີ່ມຈາງໆ ສຳເລັດເປັນທີ່ຮຽບຮ້ອຍເນາະ. ຕົວຊິໄດ້ກິນຈັກຊົ່ວໂມງ? 3 ຊົ່ວໂມງແລ້ວ. ຕົ້ມຄຽວຈົນໄດ້ແບບນີ້ເນາະ. ເດ້ ຜູ້ໃດຮູ້ສາວຄອນແທັກມາເບິ່ງເດີເນາະ. ເຫັນສາວຄອນກິນແລ້ວເປັນຕາຢາກເປັນຕາແຊບ. ນີ້ ໜ້າຕາກໍຄືຂອງສາວຄອນເຮັດດີນັກເດ້. ເພາະເພິ່ນກໍສູດໄທຫຼວງນ້ຳທາດູ. ມາ ນີ້ ຄຳແລກ ບັກຮ້ອນໆ. ອຸ້ຍ ເອົາ ຄືບໍ່ໃສ່ຜັກຫໍ່ກ່ອນ? ດຽວເຮັດແບບໃດລະ? ເອົ້າ ບັດຊິກິນລະກິນບໍ່ ເປັນ ບໍ່ເຫັນລາວໃສ່ຜັກນະ. ແຕ່ວ່າສູດເຮົາຊິໃສ່ຫໍ່ຜັກເນາະ. ເຜັດນີ້ໃສ່ບໍ່? ຫັກໃຫ້ເດີ. ໂອ້ ບໍ່ໃສ່ແມ່ ເຈັບທ້ອງກ່ອນ. ອຸ້ຍ ເດີ. ແຕ່ວ່າແມ່ອີຈິພັນຜັກນຳເດີ. ສູດບັນຍາຍ. ແມ່ຈິເຮັດຈັ່ງນີ້ເນາະ. ໄປ. ເຫັນລາວກິນແຕ່ລະຄລິບ ເຫັນຕອນເດິກນີ້ ຈົນໄດ້ລຸກມາກິນເຂົ້າ. ສາວຄອນຫຼວງນ້ຳທາ ກິນເຂົ້າຊອຍແບບນີ້ແຫຼະ ອັນດັງໆ ເນາະ. ເລື່ອນໄປເຫັນແຕ່ຄລິບລາວ. ອັນນີ້ ໄປກິນສົມໃຈລະ ແຕ່ວ່າຈັກຊິແມ່ນສູດດຽວກັນກໍບໍ່ຮູ້ແຫຼະ. ອັນນີ້ສີມືເມຍ ແຊບສຸດລະ ສີມືເມຍ. ແຊບບໍ່ແຊບກໍຕ້ອງໄດ້ແຊບ. ຂອງມື້ ໝາກເຜັດ ກິນເຜັດບໍ່ໄດ້. ເຫັນລາວເອົາໃສ່ໝາກເຜັດ ອໍ ຄຳລະໜ່ວຍ ຄຳລະໜ່ວຍ ແບບນີ້. ອໍ ຈົບຄລິບເນາະ. ແຊບ ແຊບອີ່ຫຼີເນາະ. ຜູ້ໃດຮູ້ສາວຄອນແທັກມາເບິ່ງເດີ. ນີ້.